ເມືອງສີສັດຕະນາກ ໄດ້ຈັດພິທີສະຫຼຸບຜົນການສອບເສັງນັກຮຽນເກັ່ງຊັ້ນປະຖົມ ປ.5 ມັດທະຍົມຕອນຕົ້ນ ມ.4 ແລະ ມັດທະຍົມຕອນປາຍ ມ.7 ໃນນີ້ໂຮງຮຽນວິລະຖາວອນສາມາດຄວ້າອັນດັບໜຶ່ງໄດ້ຫຼາຍທີ່ສຸດ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ສະໂມສອນເມືອງສີສັດຕະນາກ ໃນວັນທີ 17 ກຸມພາ 2026 ໂດຍການເຂົ້າຮ່ວມຂອງທ່ານ ພັນປະສົງ ໄຊຍະວົງສາ ຮອງປະທານຄະນະກຳມະການປົກຄອງເມືອງສີສັດຕະນາກ, ທ່ານ ສົມລີ ຫຼວງພະຈັນ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ມີອຳນວຍການໂຮງຮຽນ, ແຂກຖືກເຊີນ ແລະ ນ້ອງນັກຮຽນເຂົ້າຮ່ວມ. ໃນພິທີ ທ່ານ ວາຍຸ ແຫ່ງດາວົງໄຊ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ ໄດ້ຜ່ານບົດສະຫຼຸບການສອບເສັງນັກຮຽນເກັ່ງຊັ້ນປະຖົມ ປ.5 ມັດທະຍົມຕອນຕົ້ນ ມ.4 ແລະ ມັດທະຍົມຕອນປາຍ ມ.7 ເຊິ່ງການກະກຽມສອບເສັງ, ຫ້ອງການສຶກສາທິການ ແລະ ກິລາເມືອງໄດ້ຂຶ້ນແຜນເກັບກຳບັນຊີລາຍຊື່ນັກສອບເສັງກັບບັນດາໂຮງຮຽນພາກລັດ ແລະ ເອກະຊົນ, ໂດຍໃຫ້ແຕ່ລະໂຮງຮຽນຄັດເລືອກນັກຮຽນເກັ່ງທີ່ເປັນຕົວແທນຂອງໂຮງຮຽນຕົນເອງ. ໃນນັ້ນມີນັກສອບເສັງທັງໝົດ 442 ຄົນ, ຊັ້ນປະຖົມ 180 ຄົນ, ຊັ້ນມັດທະຍົມຕອນຕົ້ນ 145 ຄົນ ແລະ ມັດທະຍົມຕອນປາຍ 117 ຄົນ. ສຳລັບການສອບເສັງໄດ້ດຳເນີນຂຶ້ນໃນວັນທີ 6 ກຸມພາ 2026. ຊັ້ນປະຖົມມີສາມວິຊາຄື ຄະນິດສາດ, ພາສາລາວວັນນະຄະດີ, ວິທະຍາສາດ ແລະ ສິ່ງແວດລ້ອມ. ຊັ້ນ ມ.ຕົ້ນ ມີສີ່ວິຊາຄື ຄະນິດສາດ, ພາສາລາວວັນນະຄະດີ, ເຄມີສາດ ແລະ ຟີຊິກສາດ. ສ່ວນຊັ້ນ ມ.7 ມີສີ່ວິຊາຄື ຄະນິດສາດ, ພາສາລາວວັນນະຄະດີ, ເຄມີສາດ ແລະ ຟີຊິກສາດ. ແບ່ງອອກເປັນ 20 ຫ້ອງສອບເສັງຄື ຊັ້ນປະຖົມມີແປດຫ້ອງ, ມັດທະຍົມຕອນຕົ້ນຫົກຫ້ອງ ແລະ ມັດທະຍົມຕອນປາຍຫົກຫ້ອງ. ຜ່ານການສອບເສັງຊັ້ນ ປ.5 ວິຊາຄະນິດສາດອັນດັບທີ 1 ຫາອັນດັບທີ 3 ແມ່ນໂຮງຮຽນປະຖົມວິລະຖາວອນ, ພາສາລາວວັນນະຄະດີອັນດັບ 1 ໂຮງຮຽນປະຖົມທົ່ງກາງ, ອັນດັບ 2 ແລະ 3 ປະຖົມວິລະຖາວອນ, ວິຊາວິທະຍາສາດ ແລະ ສິ່ງແວດລ້ອມອັນດັບ 1 ປະຖົມວິລະຖາວອນ, ອັນດັບ 2 ປະຖົມແສງສະໄໝ, ອັນດັບ 3 ປະຖົມຈັນທະວີພອນ. ຊັ້ນ ມ.ຕົ້ນ ວິຊາຄະນິດສາດອັນດັບ 1 ມ.ຕົ້ນຮາກແກ້ວ, ອັນດັບ 2 ມ.ຕົ້ນວິລະຖາວອນ ແລະ ອັນດັບ 3 ມ.ຕົ້ນກຽດຕິສັກນານາຊາດ. ວິຊາພາສາລາວວັນນະຄະດີອັນດັບ 1 ມ.ຕົ້ນວິລະຖາວອນ, ອັນດັບ 2 ມ.ຕົ້ນຮາກແກ້ວ ແລະ ອັນດັບ 3 ມ.ຕົ້ນວິລະຖາວອນ. ວິຊາເຄມີສາດອັນດັບ 1 ແລະ 2 ມ.ຕົ້ນວິລະຖາວອນ, ອັນດັບ 3 ມ.ຕົ້ນສະຖາພອນ. ວິຊາຟີຊິກສາດອັນດັບ 1 ແລະ 2 ມ.ຕົ້ນວິລະຖາວອນ, ອັນດັບ 3 ມ.ຕົ້ນຮາກແກ້ວ. ຊັ້ນ ມ.ປາຍ ວິຊາຄະນິດສາດອັນດັບ 1 ຫາ 3 ມສ ສະຖາພອນ, ພາສາລາວວັນນະຄະດີອັນດັບ 1 ມສ ວິລະຖາວອນ, ອັນດັບ 2 ມສ ສະຖາພອນ ແລະ ອັນດັບ 3 ມສ ເພຍວັດ. ວິຊາຟີຊິກສາດອັນດັບ 1 ມສ ວິລະຖາວອນ, ອັນດັບ 2 ມສ ຮາກແກ້ວ, ອັນດັບ 3 ມສ ສະຖາພອນ. ວິຊາຄະນິດສາດອັນດັບ 1 ມສ ວິລະຖາວອນ, ອັນດັບ 2 ມ.ປາຍສີນາກ ແລະ ອັນດັບ 3 ມສ ວິລະຖາວອນ. ໃນຕອນທ້າຍພິທີຍັງໄດ້ມອບໃບຍ້ອງຍໍ ແລະ ຂອງຂວັນໃຫ້ກັບນ້ອງນັກຮຽນເກັ່ງແຕ່ລະຊັ້ນປະຖົມຫາຊັ້ນມັດທະຍົມຕອນປາຍຕື່ມອີກ. ມື້ນີ້ພວກເຮົາແມ່ນໄດ້ເຂົ້າມາຮ່ວມພິທີສະຫຼຸບຜົນການສອບເສັງນັກຮຽນເກັ່ງຂັ້ນເມືອງສີສັດຕະນາກໃນສົກຮຽນ 2025-2026. ຂ້າພະເຈົ້າມື້ນີ້ແມ່ນມີຄວາມປຶ້ມປີຕິດີໃຈເປັນພິເສດເນາະ ທີ່ໄດ້ສ້າງນັກຮຽນເກັ່ງເປັນຕົວແທນຂອງເມືອງສີສັດຕະນາກ ເພື່ອເຂົ້າຮ່ວມກັບການສອບເສັງໃນບັ້ນການສອບເສັງນັກຮຽນເກັ່ງຂັ້ນນະຄອນຫຼວງຕໍ່ໄປເນາະ. ສຳລັບຜົນການສອບເສັງນັກຮຽນເກັ່ງໃນສົກຮຽນນີ້ ຖືວ່າໂຮງຮຽນເຮົາແມ່ນປະສົບຜົນສຳເລັດເປັນຢ່າງດີເນາະ ໂດຍສະແດງອອກໃນຜົນການສອບເສັງຄື ອັນດັບທີ 1 ເຮົາໄດ້ຈຳນວນ 10 ນ້ອງ, ອັນດັບທີ 2 ຈຳນວນຫ້ານ້ອງ, ອັນດັບທີ 3 ຈຳນວນຫ້ານ້ອງ, ອັນດັບທີ 4 ຈຳນວນສອງນ້ອງ ແລະ ອັນດັບທີ 5 ຈຳນວນສີ່ນ້ອງ. ອັນນີ້ກໍເປັນຜົນງານອັນຍິ່ງໃຫຍ່ຂອງຄູອາຈານ ແລະ ນ້ອງນັກຮຽນທຸກຄົນທີ່ໄດ້ທຸ່ມເທທັງເວລາ, ທັງຄວາມຮູ້ຄວາມສາມາດ ແລະ ກໍທຸກສິ່ງທຸກຢ່າງເນາະ ເພື່ອເຮັດໃຫ້ປະສົບຜົນສຳເລັດໃນການສອບເສັງໃນຄັ້ງນີ້. ສຳລັບການສອບເສັງຂັ້ນນະຄອນຫຼວງນີ້ເນາະ ແມ່ນພວກເຮົາກໍໄດ້ມີການສືບຕໍ່ໃນການຄົ້ນຄວ້າບົດຮຽນ ເພື່ອຈະໄປເສັງຢູ່ໃນຂັ້ນນະຄອນຫຼວງ ເພາະພວກເຮົາກໍມີເປົ້າໝາຍເນາະ ຢາກເຂົ້າເສັງນັກຮຽນເກັ່ງລະດັບຊາດ. ເພາະສະນັ້ນແລ້ວ ທັງຄູທັງນັກຮຽນພວກເຮົາແມ່ນທຸ່ມເທສຸດຄວາມສາມາດເຈົ້າ. ຂ້າພະເຈົ້າໃນນາມອຳນວຍການໂຮງຮຽນ ກໍຄືຜູ້ບໍລິຫານໂຮງຮຽນວິລະຖາວອນ ຂໍຂອບອົກຂອບໃຈມາຍັງຄູອາຈານ ພ້ອມດ້ວຍນັກຮຽນທີ່ທຸ່ມເທ ທັງຄວາມສາມາດ, ຄວາມຮູ້, ຄວາມສາມາດ, ທຸ່ມເທເວລາ ທຸກສິ່ງທຸກຢ່າງທີ່ມອບໃຫ້ນັກຮຽນນັ້ນ ໝາຍຄວາມວ່າຄູແມ່ນເຮັດສຸດໃຈ ທຸກສິ່ງທຸກຢ່າງ. ອັນນີ້ຂໍຊົມເຊີຍ ຂໍຊົມເຊີຍແທ້ໆເນາະ ທັງຄູ ແລະ ນັກຮຽນ. ຂໍຂອບໃຈຫຼາຍໆ.